ສູ້ແທ້ເຮົານະ ສູ້ໆ ແນວໃດກໍສູ້. ສາລີກໍພາໄປຟັກທອງມາລະ. ກິນອັນນີ້ອີ່ມບໍ່? ບໍ່ອີ່ມກໍກິນ ກິນແລ້ວກໍຢູ່. ໂຕເອງມັນກໍຫຼາຍກວ່າໝູ່ ຊົງເສື້ອບໍ່ມີໄປຊ່ວຍ ຂຶ້ນໄປເອົາ ເຂົາເລືອກເອົາເສື້ອຊົງ ມີຊົງໜຶ່ງລະໄດ໋. ໃຫ້ເຂົາເຈົ້າເລືອກເອົາ. ໂອ້ຍ ນີ້ ຄັນໄອ້ເຟືອງມາຢູ່ນຳແລ້ວກະ ທຸກຢ່າງມັນກໍກັບຄືນມາໄດ້ຫັ້ນແຫຼະ. ເອົາໄປເງິນເຮັດຫຍັງ? ພີ່ນ້ອງເອີຍ ທັກທາຍສະບາຍດີກັນພີ່ນ້ອງເອີຍ. ຄລິບຕໍ່ມາເນາະ ຢູ່ທີ່ບ້ານພໍ່ຕ້ອງເຫຼືອງ. ຕອນນີ້ສາວລີເພິ່ນກໍເກືອໄກ່ພີ່ນ້ອງເອີຍເນາະ ກໍໄດ້ໂອ້ລົມກັນແລ້ວພີ່ນ້ອງເອີຍ ທີ່ມາທີ່ໄປການມາຂອງໄອ້ເຟືອງເນາະ. ເພິ່ນກໍມາເອົາເຂົ້າພີ່ນ້ອງເອີຍເນາະ ມາເອົາເຂົ້າ ມາເອົາເຂົ້າ ມາເອົານ້ຳ ແລ້ວກໍຊິໄປດຳລົງຊີວິດຄືເກົ່າ ຕັ້ງແຕ່ວ່າໄປຢູ່ໝໍ້ພີ່ນ້ອງ ໄປຢູ່ຝັ່ງນີ້ເນາະ ຝັ່ງອັນພູຕົງເບື້ອງນີ້ ຖືວ່າໄປກະບຶດດຽວຮອດພີ່ນ້ອງເອີຍເນາະ. ນີ້ນ້ອງ ແຕ່ລະມື້ໄປແກະເອົາອັນສາລີມາຫວ່ານຫັ້ນເດີ ນີ້ສາລີຢູ່ຫັ້ນ. ນີ້ ຖືວ່າໂອ້ລົມກັນແຫຼະພີ່ນ້ອງເອີຍ. ຖືວ່າເບົານຳກໍ ໂອ້ ເພາະວ່າຢູ່ນີ້ດົນກໍບໍ່ໄດ້ເດ້ ເພາະໃບຫຍັງກໍບໍ່ທັນແລ້ວເນາະ. ເບົານຳກໍສຸດທີ່ ແຕ່ທຸກຢ່າງພີ່ນ້ອງເອີຍ ມັນເວົ້າເລື່ອງເວລາເນາະ. ເພາະວ່າໄອ້ເຟືອງເພິ່ນຊິໃຊ້ຊີວິດນຳເຜົ່າຕົງເຫຼືອງເຮົາຢູ່ໃນປ່າເລີຍພີ່ນ້ອງ ແຕ່ວ່າຢູ່ທາງພູໂຕ່ງເບື້ອງນີ້ເນາະ ມີສັນຍານຢູ່ພີ່ນ້ອງ ໂທຫາຕິດຕໍ່ຫາກັນກໍໄດ້. ຈະໄດ້ໂອນ ຮະ ຈັ່ງໃດ? ເຖົ້າແລ້ວເດີ ມາຢູ່ບ້ານເດີ ຢ່າໄປຢູ່ປ່ານະ. ໄອ້ຄຸນ ບັດນັ້ນເຂົາແມ່ມິດມາຫັ້ນເນາະ ແມ່ມິດມາຫັ້ນແລ້ວ ເຮົາເອົາອັນຢາຫັ້ນໃຫ້ແມ່ມິດຟັກ ແລ້ວກໍໄອ້ເຟືອງແດ່ ນ້ອງແດ່ເດີ ຟັກ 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 ແລ້ວກໍແບກລົງມາ ອາດຈະເອົາລົດເຍີຕາກເອົາ ແລ້ວກໍໄລ່ ຊິໄລ່ເງິນໃຫ້ເດີ. ຕົ້ນເຄືອອັນທີ່ວ່າອັນຢາທີ່ພວກນ້ອງເຫັນຫັ້ນນະ ເຄືອເຍີໆຫັ້ນນະ ມີຈັກບ່ອນເກາະ ສາມບ່ອນນີ້ ມີສາມບ່ອນ. ເຮົາໄປທາງບ່ອນອັນຕາກດີໆ ເອົາມາຟັກແລ້ວຕາກ ຕາກແຫ້ງ ແລ້ວກໍໃສ່ເປົາປີມາເນາະ. ສູ້ໆເດີໄອ້ຄຸນເນາະ. ໄດ້ລົມກັນລະພີ່ນ້ອງເອີຍ ຈຸຢູ່ກະຢູ່ ຈຸໄປກະໄປ. ແລ້ວເບິ່ງ ເຂົ້າສານນີ້ຢູ່ເທິງກໍ ຈັ່ງນັ້ນ ໄປແບກເອົາເດີ ແບກເອົາ ແບກລົງມານີ້ ປະນີ້ຈຸດສຸມເລີຍ ເພາະວ່າສາວລີລາວຄືວ່າແຫຼະ ໄດ້ໄປຈຳຢູ່ພີ້ລະບາດນີ້. ເຂົາມາເຂົາແບ່ງເນາະ ແຕ່ລະ ສູ້ແທ້ເຮົານະ ສູ້ໆ ແນວໃດກໍສູ້. ສາລີກໍພາໄປຟັກທອງມາລະ. ແມ່ນແຫຼະ ມັນຢູ່ບ່ອນນີ້ແຫຼະ ມັນເຂົ້າໝົດ ມັນຈຶ່ງໄດ້ຕິດຕໍ່ຫາກັນງ່າຍເດ້. ຄຳນ້ອຍເດີ ບໍ່ເຫັນຮ່ອງຮອຍເລີຍເນາະ ຄຳນ້ອຍເນາະ. ຈວບໃຫ້ຕິ ຈວບໂອ. ເອົ້າ ມາພີ້ ມາມື້ນັ້ນກໍເລີຍໄປກິນເຫຼົ້າຢູ່ນອກ ຄົນໄປ ຄືວ່າ ເຂົາວ່າຕີໃນບ້ານ ໂອ້ ເຂົາວ່ານະ. ໂອ້ ຄັນແມ່ນຄົນບ້ານຄົນເມືອງນີ້ ເຂົາຈັບຕິດຄຸກແທ້ໆນີ້ ຈີ້ໜ້າຈີ້ຕາຕີເຂົາໄດ໋. ເຂົາມາສົ່ງຮອດພີ້ນະ ນີ້ ເຂົາມາສົ່ງພີ້ ເຂົາວ່າ ໂອ້ ຄຳນ້ອຍເອີຍ ຄຸມສະຕິໄດ້ແມ້ ຊັ້ນ ເບິ່ງ ຫາຍສະໜອງອີກໄດ໋. ຄັນບໍ່ກິນເຫຼົ້າລະດີດີ ຄຳນ້ອຍກໍໄດ້ ກິນເຫຼົ້າລະມັນມື້ລືຊື້ຊາແລ້ວ ແລ້ວລຸກຕື່ນເຊົ້າມາ ມັນກໍເຫາະເຄືອກໄປວັບ. ນີ້ ອັນນ່າ ຈຸເຂົາບັກນູນວ່າ ມື້ນັ້ນເຂົາມາບໍ່ມີບ່ອນເຂົາຈຸດໄຟ ບັດມາມື້ນີ້ເຫັນສອງສາມບ່ອນ ຈຸດປາຍາຄາຕາມທາງນະ. ບັດ ນມັນມີໝາກເຫຍຫຼາຍ ແຕ່ເບິ່ງນີ້ຖືເກີບນັ້ນເກືອບແຕະ. ຖືກແຕະ. ເກືອບແຕະຫັ້ນບໍ່? ຜູ້ດຽວຍ່າງໄປພີ້ລະໄປພຸ້ນລະ ໄປບ້ານມັນພຸ້ນລະ ບ້ານຫັ້ນພວກຄິງກໍໜີມາໝົດ. ເຄື່ອງໄອ້ຕິກເຂົາກໍເປມາໝົດ. ໂອ້ ດີ ດີ ດີ. ຄູນກັບເຮົາບອກເຂົາເປມາ ເຂົາເອົາໄວ້ແຕ່ໝໍ້ຫັ້ນ. ເອົາແຕ່ໝໍ້ ເຂົາມັດ ມັດ ມັດ ເຄື່ອງ ເຄື່ອງເອົາມາໝົດ ເຄື່ອງດີສຳຄັນ ສຳຄັນເຂົາເອົາມາໝົດ. ນີ້ແຫຼະ ເຮົາມາຕັ້ງຫຼັກເຂົາຍ້ອນຊະ ເພາະວ່າມັນ ເຂົາກໍບໍ່ຮ້ອນລະ ເຂົາກິນນີ້ ອັນທີ່ວ່າມັນຢູ່ພຸ້ນນີ້ບໍ່ມີແມ່ນບໍ່? ໂອ້ ບໍ່ມີມັນ ໄອ້ເອກກັບເຮົາໄປຊອກໝົດມື້ ຈອບມັນແຕ່ຂຸມດຽວ. ໂອ້ຍ ມັນຫອມ ຂຸດໄດ້ປະມານມື້ໜຶ່ງ ແກງມັນລະເອົາຊີ້ນໃສ່ໃນມັນຫັ້ນກິນ ເຂົາວ່າແຊບ ແຊບໆ ຢາກກິນເຂົ້າເນາະ. ບໍ່ມີ ໂອ້ ມັນ ຢູ່ ເຫັນພໍ່ພັນໄທຂຸດມັນແດງ ຢູ່ຝັ່ງທີ່ມີຫຼາຍເດ້. ແຕ່ພຸ້ນບໍ່ມີລະມັນ ຊອກຍາກ. ນັ້ນແຫຼະ ທຳມະຊາດ ທຳມະຊາດຈະບັງຄັບເຂົາເອງອ້າຍ. ເອົາ ມັນບໍ່ມີ ເຈົ້າຊິໄປທົນສ່ຳໃດ ກິນຍອດບຸນຍອດໄວ້ ກິນໝາກປີນະ ສູງສຸດບໍ່ເກີນ 3 ມື້ດອກ. ເຂົາກິນກົກຕາວ ບໍ່ມີເຂົ້ານະ ກິນກົກຕາວຫັ້ນ ຟັນຕາວລະມາແກງກິນເທົ່ານັ້ນ. ເຂົາກໍຢູ່ໄດ້ແມ່ນບໍ່? ຢູ່ໄດ້. ແຕ່ຄືວ່າແຫຼະ ມັນເອົາກົກຕາວ ເສື້ອມັນຊິໃຫຍ່ມາຈົນຫາເຂົາຟັນໄດ້ນະ ໃຊ້ເວລາເປັນ 20-30 ປີພຸ້ນ. ເຂົາຟັນມັນກໍໝົດບາດນີ້ ແມ່ນບໍ່? ແມ່ນ ໝົດໄປ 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 ຊິເອົາຫຍັງມາກິນບໍ່? ອັນນີ້ແຫຼະ ມັນກໍຊິເລີ່ມເຄື່ອນຍ້າຍ ເຄື່ອນຍ້າຍເຂົ້າມາ. ອັນໄອ້ເອກໄປເກັບໝາກອັນນັ້ນຫັ້ນ ເຂົາວ່າ ເອກແຊບ ກິນອັນນີ້ອີ່ມບໍ່? ບໍ່ອີ່ມກໍກິນ ກິນແລ້ວກໍຫິວ. ໂທ້ ເອກມັນໄປຫຼາຍກວ່າໝູ່ ໂສ້ງເສື້ອບໍ່ມີ ໄປຊ່ວຍ ຂຶ້ນໄປເອົາ ເຂົາເລືອກເອົາເສື້ອໂສ້ງຢູ່. ບໍ່ມີໂສ້ງໜຶ່ງລະເດ້. ໃຫ້ເຂົາເຈົ້າເລືອກເອົາ. ໂອ້ຍ ນີ້ ບັດເຂົາມາໝົດ ໝົດຊຸຄົນເລີຍເດີ. ມາບັດເຮົາຂຶ້ນໄປບັດດຽວລະ ພໍຊິໄດ້ເຮັດຄລິບອັນບອກອັນຜູ້ທີ່ອັນເພິ່ນອັນນັ້ນນະ ຜູ້ທີ່ເພິ່ນບໍລິຈາກນະ ເຄື່ອງນະ. ມື້ນີ້ຮອດແລ້ວ ນັບໃຫ້ ຮອດແລ້ວກໍພາກັນຕັ້ງອານາຈັກຫັ້ນ ຄືນ້ອງວ່າແຫຼະ ເອົາ ໃຫ້ເຂົາເຈົ້າເອົາຢາທີ່ວ່າເຂົາເຈົ້າຮູ້ແຫຼະ ຝັກເປັນ ນ້ອງຈະຮັບຊື້ວ່າຊີ້ຊະ. ນ້ອງຈະຮັບຊື້ ເງິນນີ້ກໍຊິແມ່ນແບ່ງ ຜູ້ໃດເຮັດແລ້ວກໍແບ່ງຜູ້ນັ້ນເລີຍ ລວມທັງອ້າຍພຸ້ນແຫຼະ. ໃຊ້ຈ່າຍນຳກັນ ອົດທົນເກັບເງິນ ນ້ອງເປັນຄົນຊື້ ຕາກມາແລ້ວແຫ້ງແດ່ບໍ່ແຫ້ງແດ່ກໍຢ່າມັນ ແລ້ວເຮົາມາພີ້ເອົາ ເພາະມັນຢູ່ພຸ້ນມັນແດດ ມັນຄືວ່າຢູ່ໃນປ່ານະ ມັນບໍ່ຖືກແດດໝົດມື້ໃດ. ມີແຕ່ເຮົາຝາກປະມານ 2 ມື້ 3 ມື້ນະ. ກະມັນແຫ້ງໃສ່ເປົາ ເພື່ອມັນແບລົງມາໄດ້ ເຮົາກໍມາຕາກພີ້ເອົາ ຕາກເຮັດຕື່ມ. ຄັນເຂົາເຮັດນີ້ບໍ່ເກີນ 3-4 ມື້ກໍໄດ້. ບັດນີ້ເຮົາສອນ ມີແຕ່ສອນອັນນີ້ແຫຼະ ສອນໃຫ້ເຂົາເຈົ້າອັນເອົາຢາພື້ນເມືອງນີ້ແຫຼະ. ຢູ່ຝັ່ງທີ່ນ້ອງຈິປະສານທາງອັນນີ້ພີ້. ຊິບອກເຂົາ ໄອ້ຄຸນໄປ ບັກໜຸ່ມໄປ ມີແຕ່ຢູ່ເດັກນ້ອຍນີ້ຈະປະສານ ຢູ່ເດັກນ້ອຍນີ້ຈະບໍ່ໄປແລ້ວ ໄປ. ບໍ່ ຄັນເຂົາເຈົ້າແມ່ມິດມາຢູ່ນີ້ ເຂົາກໍຮອດແຕ່ນີ້ນີ້ແຫຼະ. ເຂົາຊອກຫາຢູ່ຫາກິນນີ້ ເພາະວ່າຢູ່ຝັ່ງນີ້ມັນຫາກິນກໍງ່າຍແດ່ ມັນກະແຕຫຍັງຕ່າງ ເອົາກະແຕັບ ເອົາຫຍັງໄປໃສ່ເອົາ. ຢູ່ພຸ້ນ ຢູ່ບ່ອນອັນນ່າ ພໍ່ຄິງຢູ່ນີ້ ສັດບໍ່ມີ ປາກໍບໍ່ມີ. ຄົນເຮົາເຂົ້າໄປຫານຳເດ້ນະ. ໂອ້ ຄົນໄປຈົນກ້ຽງເລີຍທາງ. ພໍ່ຄິງກໍພາໄປໃສ່ມອງນະ ໝົດມື້ຈະໄດ້ປາຫ້າຫົກໂຕນີ້ແຫຼະ ບໍ່ມີ. ໄປຈົກເສື້ອກໍບໍ່ມີປາ. ແມ່ນແຫຼະ ສັດປາ ໂອ້ ມັນກໍຍາກ. ເຂົາຢູ່ ຕັ້ງຢູ່ໃນນັ້ນ. ໂອ້ ຖືວ່າໄດ້ດຳລົງຊີວິດຢູ່ໃນປ່າຄືກັບເຜົ່າຕອງເຫຼືອງເລີຍເນາະ. ສັກແບັດ ພາກັນໄປໂລຊອກມັນ ໝົດມື້ຈອບມັນແຕ່ຂຸມດຽວ ຢູ່ຜາຫີນອີກ. ຢູ່ຝັ່ງນີ້ບ່ອນນ້ອງຕົກຂຸມມັນຫັ້ນນະ. ຫຼາຍ ຫຼາຍ ໂອ້ ທາງນີ້ນະ. ແລ້ວກໍນ້ຳ ໄປນີ້ເຮົາຈະໄປທາງເຮັດເປັນໂອ່ງນ້ຳອາບຫຍັງດີໆ ແລ້ວກໍເຮົາຕໍ່ປູກຜັກປູກມີຫຍັງກໍໄດ້ນະ. ໄດ້ ໂອ້ຍ ຫັ້ນໄດ້. ເພາະວ່າເຮົາຕໍ່ນ້ຳນີ້ເຂົ້າໄປທາງນັ້ນພຸ້ນເດ້. ໄປແລ້ວ ອັນແຫຼະ ນຳພາເຂົາເຈົ້າດຶງຜູ້ເຖົ້າຢູ່ຫັ້ນແຫຼະ ເພາະວ່າໄປມັນກໍໄກ. ພໍເຮົາໄດ້ສ້າງມາສ່ຳນີ້ແລ້ວນີ້ ເພາະຫຍັງ ດຽວນີ້ຫັ້ນມັນມີອັນກຸ່ມນັກທ່ອງທ່ຽວນີ້ ເຂົາຢາກໄປພົບ ຢາກໄປເຫັນ ເຮົາກໍເຮັດເປັນທຣິບທົວນີ້ ເຂົາໄລ່ໃຫ້ນ້ອງນີ້ ຄັນສົມມຸດວ່ານ້ອງພາໄປຊີ້ເນາະ ເຂົາກໍໄລ່ມື້ລະລ້ານກີບເດ້ ໃຫ້ນະ ມື້ລະ 50 ໂດລາ. ອັນນີ້ບໍ່ໄດ້ຮຽກຮ້ອງ ເຂົາເຈົ້າໃຫ້ເອງເດ້. ອັນນີ້ວ່າຢູ່ໃສກໍ ທົ່ວນຳທ່ຽວເນາະ ເຂົາພາໄປເດ້. ມັນຈະມີຫຼາຍໆກຸ່ມ ໄປຮອດພຸ້ນປຶບນີ້ ໄປເບິ່ງວິຖີຊີວິດອີ່ຫຍັງຕ່າງ ຄັນວ່າໄດ້ສອງມື້ເຮົາກໍໄດ້ 2 ລ້ານນີ້ ເພື່ອຫຍັງ? ເພື່ອມາຊື້ເຂົ້າຊື້ນ້ຳໄວ້ໃຫ້ເຂົາເຈົ້າຈັ່ງຊີ້ແຫຼະ. ສູ້ໆ ຊ່ວຍກັນອ້າຍ ບຸນວາສະໜາເຮົາມັນຮອດກັນລະ ສູ້ໄປດ້ວຍກັນ. ຖ້າແຕ່ເຂົາມາ ເຂົາມາແລ້ວພັກຜ່ອນໜ້ອຍໜຶ່ງ ກໍພາເຂົາເຂົ້າໄປເຮັດຢາ. ແມ່ນແຫຼະ ຢາຫາກດຽວກໍມີ ມີ. ໄປບາງເທື່ອຊອກບາງເທື່ອເຫັນເນາະ. ມີ ບໍ່ຫຼາຍແທ້ ບໍ່ທໍ່ບ່ອນເຂົາລ້ຽງຕະໝູຫຼາຍ ປາດໂທ້ ເປັນປ່າເລີຍອັນນັ້ນ. ທາງຢາຫາກດຽວ ທາງນາແວ່ນນະ? ບໍ່ແມ່ນທາງນີ້ນະ ທາງອັນນ່າ ບ່ອນເຮົາລົງພູສັ້ນໆຫັ້ນນະ ໄປຈວບບ້ານເຂົາ ບ່ອນອັນນ່າ ເຂົາລ້ຽງຕະໝູຫັ້ນນະ. ໝູໃສວະ? ຢູ່ພຸ້ນນະ ຢູ່ບ່ອນມໍ່ຈະຮອດຫ້ວຍເສນາຫັ້ນນະ. ມັນຄົນເຜົ່າຕົງເລື່ອງວ່າລ້ຽງນະ? ໝູອັນເຂົາຂ້າກິນຫັ້ນນະ. ໝູໃຫຍ່ໆຫັ້ນນະ. ຢູ່ຫັ້ນນະ ປູໄປເສິກເຫັນລະຢ້ານ. ອ້າວ ລູກສະພີ ໄກບໍ່? ໄກແທ້. ມື້ໜຶ່ງລຸກນີ້ໄປຮອດພຸ້ນ ພໍດີຄ່ຳ. ບໍ່ ຄັນເຮົາຢູ່ຫັ້ນ ບາງເທື່ອເຮົາລຶ້ງໃນການຍ່າງໝໍ້ໄດ້ ເຮົາກະພາເຂົາໄປຂຸດໆ ແລ້ວກະຟັນຕາກ ໄປເຮົາບັດໄປ ໄປຕາກ ຕາກພໍແຕ່ແຫ້ງກະເປມາເນາະ. ແຕ່ຢູ່ຫັ້ນແທ້ຕາກແຫ້ງ ໂອ້ຍ ຢູ່ຫັ້ນມັນບ້ານເຂົາ ຢູ່ຫັ້ນເຂົາທາງແປນໝົດ ບວມຫັ້ນນະ ມັນຢູ່ເປິ່ນພູສູງໆຫັ້ນນະ ເຂົາທາງ ເມື່ອວານນີ້ຂ້ອຍມາຮອດຫັ້ນ ເຂົາຈູດຈົນແປນໝົດ. ໄອ້ຄູນໄປນັ່ງຖ້າຢູ່ຫັ້ນ ນັ່ງຖ້າຂ້ອຍນອນຢູ່ຫັ້ນສອງມື້ ຖ້າຂ້ອຍ ລາວຍິງແຕ່ໄດ້ລິງຕົວໜຶ່ງ. ບໍ່ແມ່ນອັນຂຶ້ນມາທາງພູຍາຄາແລ້ວລົງມາ? ແມ່ນແຫຼະ ແລ້ວລົງມາມີກົກໄຮໃຫຍ່ຫັ້ນນະ? ທາງນັ້ນຫັ້ນຫວາ? ຢູ່ຫັ້ນແຫຼະ ບ່ອນຂ້ອຍວ່າຢາຫຼາຍ ເຂດນັ້ນແມ່ນປຶດເລີຍນະ. ແຕ່ວ່າມັນຫາກຍາກຕອນເຮົາໄປ. ແມ່ນແຫຼະ ຄັນວ່າຕອນມາແທ້ກໍພໍງ່າຍ ມັນລົງພູ ມີແຕ່ຂຶ້ນພູ. ຂຶ້ນພູ ໝ່ອມພູ. ໂອ້ ອ້າຍອອກມາທາງນີ້ພີ້ເນາະ. ຢູ່ເທິງມັນເປັນປ່າ ມັນນັ້ນກໍ ປ່າຫຍ້າຄາ. ເປັນຫຍ້າຄາ ເປັນປ່າໄລ່ບັກຫຼາຍກໍ. ແມ່ນແຫຼະ ແມ່ນແຫຼະ. ສູງ ມີສັນຍານໄດ້ຫັ້ນນະ. ເອົາ ເມື່ອວານເປີດເບິ່ງ ມີ. ໂອ້ ມັນມີຄົນເມັນເຂົາປັກໆກໍ ຈະໄປເຫັນຄົນເມັນເຂົາປັກ. ແລ້ວຢາຫາກດຽວຫຼາຍແມ່ນບໍ່ຫັ້ນນະ? ຫຼາຍແທ້. ກະຊັ້ນເຮົາກະແນວນີ້ ມີແຕ່ເຮົາໄປເອົາທຳອິດ ເຮົາເອົາຕົວນີ້ກ່ອນ ໃຫ້ມັນແລ້ວ ແລ້ວມັນລະກໍ ແຕ່ຢານັ້ນໂຕຫຼາຍ ໄປເຊີກະຈວບ ໄປເຊີກະຈວບ. ຢາຫາກດຽວນະ. ມັນລຸ້ນອ່ອນເດ້ ບໍ່ແມ່ນລຸ້ນຄືບ້ານເຮົາ ລຸ້ນອ່ອນເນາະ. ກົກມັນອ່ອນໆ ລຸ້ນແດງໆຫັ້ນແຫຼະ. ລຸ້ນແດງ ຄືລຸ້ນເຂົາເອົາມາແຕ່ເມືອງປ່າເນາະ. ລຸ້ນນັ້ນແຫຼະຢາ. ດີໆໆ ຊັ້ນເຮົາກໍຊິເຮັດອັນນີ້ແຫຼະ ວິທີເຮົານະເນາະ. ອ້າຍກໍຕັ້ງພາເຂົາເຈົ້າເບິ່ງເອົາຢາຫັ້ນ ນ້ອງກໍ ເພາະວ່າມັນປະສານຫາກັນໄດ້ເດ້. ໂທຫາກັນໄດ້ອີ່ຫຍັງຕ່າງ. ເບິ່ງ ກຽມຊອກກິນເຂົ້າກິນນ້ຳ ແລ້ວກໍຂຶ້ນໄປເປເອົາເຂົ້າລົງມາໄວ້ເດີ. ເຂົ້າມື້ວານນີ້ກໍມີທາງອັນເນາະ ທາງ FC ທາງພີ່ນ້ອງ ທາງພໍ່ບຸນຫຼາຍ ມາແຕ່ບ້ານນາຊານ ເມືອງບໍ່ແຕນ ແຂວງໄຊຍະບູລີເຮົາພີ່ນ້ອງ ມາຊ່ວຍຈຳນວນ 51 ກິໂລ ພ້ອມດ້ວຍທີມງານເພິ່ນພີ່ນ້ອງເອີຍ. ໂອ້ຍ ຂອບບຸນຂອບຄຸນ. ຈະເອ ອ້າວ ລຸກຂຶ້ນ ໜຶ່ງ ສອງ ສາມ ປີນ ຂຶ້ນ ໜຶ່ງ ສອງ ສາມ ປີນ. ຢ່າ ບັດນີ້ຫັ້ນ ແມ່ມິດວ່າຢູ່ຫັ້ນລາວ ຢູ່ກົກມ່ວງຫັ້ນເດີ. ອີ່ພໍ່ຈະເອົາກະແຕັບ ພາໄປໃສ່ກະແຕັບເດີ ບ່ອນເຮົາໃສ່ແຕ່ກີ້ນະເນາະ. ໃສ່ກະແຕັບເອົາ. ບໍ່ໄດ້ກິນເຂົ້າ. ຢູ່ພຸ້ນນະ ເຂົ້າໝົດ ແຕ່ຢ່າ ພຸ້ນ ບ້ານບໍ່ໄດ້ກິນເຂົ້າ. ເດ້ລູກ ມາຢູ່ພີ້ນີ້ ອັນນັ້ນ ຢູ່ພີ້ລາວ ມັນມີສັນຍານເນາະ ຄັນເຂົ້າໝົດແລ້ວກໍໂທຫາອີ່ພໍ່ເອົາເດີ. ໂທຫາອີ່ພໍ່ເອົາ ອີ່ພໍ່ກໍແລ່ນໄປສົ່ງຢູ່ເຮືອນພໍ່ຫວານຫັ້ນເນາະ ກໍລົງມາເອົາ ແມ່ນບໍ່ ໝໍ້ເນາະ. ອີ່ອົນກໍມາແລ້ວ. ໂອ້ ມາໂຫລະ ມາ ມາຜູ້ດຽວພີ່ນ້ອງເອີຍ ບໍ່ໄດ້ມານຳ ສະແດງວ່າໝາມັນຮູ້ເນາະ ຮູ້ວ່າຢູ່ໃສ ມັນມີອັນຢູ່ອັນກິນເດ້ພີ່ນ້ອງເອີຍເນາະ. ໄດ້ຮັກສາໄວ້ກ່ອນພີ່ນ້ອງເອີຍ ເປັນໝາເຝົ້າບ້ານ. ເຮືອນກໍສະອາດສະອ້າງແລ້ວພີ່ນ້ອງເອີຍເນາະ ແນະນຳເຂົາເຈົ້າ ເຮືອນໃຜເຮືອນມັນໃຫ້ມັນສະອາດເດີວ່າ ເຂົາເຈົ້າກໍເຮັດນຳກໍ ໂອ້ ດີໃຈເນາະ. ນີ້ ສາວລີບໍ່ມີຫວດກໍແລ່ນໄປຊື້ຫວດເມື່ອວານນີ້. ສອງຜົວເມຍນີ້ໜຶ້ງເຂົ້າແລ້ວບໍ່? ເອີຍ ສາວລີເອີຍ. ເຂົ້າສຸກ ຂໍກິນ. ອາຍຈົກ. ຕໍ່ໄປເຮົາຄົວກິນແລ້ວກໍແລ່ອັນອື່ນກັນມາກິນຈຸ່ມຄືກັນ. ໂອ້ ຄືຢາກມີບັນຍາກາດແບບນັ້ນ ແບບເກົ່າໆເດ້. ຄັນໄອ້ເຟືອງມາຢູ່ນຳແລ້ວກໍ ທຸກຢ່າງມັນກໍກັບຄືນມາໄດ້ຫັ້ນແຫຼະ. ເອົາໄປເງິນເຮັດຫຍັງ? ບໍ່ແມ່ນໄດ້ມາ. ໄດ້ຫຼາຍ. ສາວລີແທ້ ຢູ່ນຳອ້າຍ ຢູ່ນຳອ້າຍນຳເອື້ອຍເນາະ ຖ້າອ້າຍເຟືອງເນາະ ອ້າຍເຟືອງເພິ່ນຊິໄປຫາຢາ ໄປຫາຢາ ຫາຢາມາຂາຍຊ່ວຍກັນ. ຫາຢາທາງນີ້ບໍ່ ທາງນີ້ ທາງນີ້ ທາງບ້ານເກົ່ານ້ອງນະ. ທາງບ້ານ ເກົ່າ ໝໍ້ແລ້ວບັດນີ້ນະ ຢູ່ໝາກມ່ວງ. ດົນໆກະເຂົ້າໝົດແລ້ວກະ ໄອ້ເຟືອງກະແລ່ນມາເອົາ ນີ້. ດິນກະເຮົາ. ສະນັ້ນເດີ ບັດນັ້ນລາວກະພາກັນຂຶ້ນໄປເອົາເຂົ້າ. ພີ່ນ້ອງ ຜູ້ໃດມາ? ຮະ? ຜູ້ໃດມາຫຼາຍຄົນເນຍ? ອໍ ເຂົາເຈົ້າມາຫຼິ້ນ ເຂົາເຈົ້າມາຫຼິ້ນ ເຂົາເຈົ້າມາຫຼິ້ນນຳ. ພີ່ນ້ອງເອີຍ ເບິ່ງກ່ອນເນາະ ໜູມາຫຼາຍແທ້. ເຂົາເຈົ້າສວນໝາກໂມ ເຂົາເຈົ້າມາຫຼິ້ນນຳ. ປາໂທ້ ນາງກໍຢາກເລີ່ມເຣ ຕາງໂມ ຕາຫ້ອຍລະ. ນາງກໍຢາກເຣເລີຍ. ສະບາຍດີ. ປິດໝາກໂມເນີ. ເພິ່ນມາເກັບໝາກໂມພີ່ນ້ອງເອີຍ. ແລະເປັນລົດເດີ ລົດເທົ່າໃດ? ລົດ 8 ລ້ານປາຍ. ເອົາ ລົດ 8 ລ້ານ 5. ແຖວອື່ນກໍເປັນ 10 ພຸ້ນ. ຖືກເລີຍ. ຄົນມື້ ໂອ້ ຫຼາຍຄົນໄດ້ 10 ປາຍຄົນເນາະ. 10 ປາຍຄົນນີ້ກໍຖືວ່າມື້ໜຶ່ງໄດ້ບໍ່ລົດໜຶ່ງ? ໄດ້. ໄດ້ເນາະ. ໄດ້ປະມານ 3 ໂມງ 4 ໂມງເຕັມ. ອໍ 3 ໂມງ 4 ໂມງເຕັມ. ໂທ້ ພີ່ນ້ອງເອີຍ ລົດລະ 8 ລ້ານ 8 ລ້ານ ມາຫານກັນນີ້ໄດ້ຜູ້ລະເທົ່າໃດ? ຕາມແຕ່ຄົນນ້ອຍຄົນຫຼາຍ. ຄັນສ່ຳນີ້ນີ້ໄດ້ຮອດຜູ້ລະ 500,000 ບໍ່? ບໍ່ ຄົນລະ 300,000 ປາຍໄດ້. ເອົາ ເຈົ້າຂອງລົດແດ່. ສົມມຸດວ່າ 8 ລ້ານ 5 ເຈົ້າຂອງລົດ 1,300. ທາງກ່ອນລະສອງ. ໂອ້ ຍັງມີປັນພຸດວັນທີອີກເນາະ. ໂອ້ ຄັນມີສຳລົດກໍບໍ່ເຮັດ. ເນາະ ລົດເດ້ເນາະ ລົດເດ້ກະການເດີນທາງອີ່ຫຍັງຕ່າງເດ້ເນາະ. ມື້ປາຍນີ້ ຕັ້ງແຕ່ເມືອງແບງມາ. ໂອ້ ມາແຕ່ເມືອງແບງ ອັນເຈົ້າຂອງລົດຫັ້ນນະ? ເຮົານີ້ກໍເປັນຄົນເມືອງແບງໝົດ. ໂອ້ ມາແຕ່ເມືອງແບງ ແຂວງອຸດົມໄຊພຸ້ນເດ້ເນາະ. ເຈົ້າ. ພີ່ນ້ອງເອີຍ ນີ້ ເຄີຍເຫັນຕິຢູ່ທາງອັນໂທລະທັດ ທາງອັນໂທລະສັບ ອັນເຜົ່າຕອງເຫຼືອງເຮົານີ້. ເຫັນ ມາຮອດຕົວຈິງເນາະ ວັນນີ້ເນາະ. ຢູ່ນີ້ເດ້. ແມ່ນແຫຼະ ຢູ່ເທິງ ເຝົ້າເຂົາເດ້. ແມ່ນແຫຼະ. ພີ່ນ້ອງ ຢູ່ນ້ອຍຄົນເດີບໍ່? ກະຢູ່ຫຼັງລະສອງສາມຄົນໄປຊີ້ແຫຼະ. ແຕ່ລະຫຼັງກະມີໝົດ. ພໍດີເຂົາເຈົ້າມາຮອດມື້ວານນີ້ ພາກັນໄປຫາກິນນີ້ ຂອງຝາກຂອງຕ້ອນເຂົາເຈົ້າ ມີກະຮອກ ມີປາ ມີນົກນີ້ ໄວ້ເອາະ. ໄປຫາຢູ່ພຸ້ນ ໄກພຸ້ນເນາະ. ແມ່ນ ແມ່ນແຫຼະ. ເຂົາຢູ່ແຕ່ກີ້ເນາະ. ແມ່ນແຫຼະ. ກ່ອນ ປາດໂທ້ ຈຸ່ມໄອ້ເຟືອງລະ. ພີ່ນ້ອງເອີຍເນາະ ຖືວ່າຄລິບນີ້ ພາບບັນຍາກາດນີ້ ບ່າວບຸນນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນເດີ ພີ່ນ້ອງເອີຍເນາະ. ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປ. ຄລິບນີ້ ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.